ວັນທີ 2 ເມສາ 2026 ທີ່ກະຊວງປ້ອງກັນຄວາມສະຫງົບ, ພົນຈັດຕະວາ ແອນອຸ່ນ ອະນົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ຕ້ອນຮັບຄະນະຜູ້ແທນຈາກສູນກາງສະຫະພັນແມ່ຍິງລາວ, ນຳໂດຍທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ພ້ອມຄະນະ ແລະ ຕ້ອນຮັບຄະນະຜູ້ແທນຈາກຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ນຳໂດຍພົນຈັດຕະວາ ຈິດຖະໜອມ ບຸນເລີດ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ ພ້ອມຄະນະ ທີ່ໄດ້ເຂົ້າຮ່ວມອວຍພອນ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າຄະນະຜູ້ແທນທັງສອງພາກສ່ວນທີ່ເຂົ້າອວຍພອນ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ກຳລັງປ້ອງກັນຄວາມສະຫງົບຍາດມາໄດ້ຕະຫຼອດໄລຍະ 65 ປີ. ໂອກາດດຽວກັນ, ພົນຈັດຕະວາ ແອນອຸ່ນ ອະນົງນຸດ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ໄມຕີຈິດມິດຕະພາບຂອງບັນດາພາກສ່ວນທີ່ໄດ້ມອບໃຫ້ກຳລັງປ້ອງກັນຄວາມສະຫງົບໃນຄັ້ງນີ້.